ເນື້ອໃນການຮ່ວມມືສອງຝ່າຍໄລຍະ 2026 ຫາ 2030 ເຫັນດີເປັນເອກະພາບ ຜັດປ່ຽນກັນໄປຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນທັງສອງຝ່າຍ 2 ປີຕໍ່ຄັ້ງ, ນັບແຕ່ສົກຮຽນ 2026 ຫາ 2027 ຫາສົກຮຽນ 2030 ຫາ 2031. ແຕ່ລະປີ ແຂວງຢາລາຍຈະສະໜອງທຶນການສຶກສາຮູບແບບທຶນ 100 ສ່ວນຮ້ອຍ ຈຳນວນ 20 ທຶນ ໃຫ້ແກ່ນັກສຶກສາຂອງແຂວງສາລະວັນ ໄປຮຽນໃນລະດັບປະລິນຍາໂທ, ປະລິນຍາຕີ ແລະ ຊັ້ນສູງ ຢູ່ແຂວງຢາລາຍ ລວມ 5 ປີ, ທັງໝົດຈຳນວນ 100 ທຶນ, ຈະສົ່ງຊ່ຽວຊານໄປຊ່ວຍເຫຼືອດ້ານວິຊາການ, ເຕັກນິກການແພດຢູ່ແຂວງສາລະວັນ ແລະ ຮັບເອົາພະນັກງານຂົງເຂດສາທາລະນະສຸກຈຳນວນສາມທ່ານ ໄປຝຶກອົບຮົມດ້ານເຕັກນິກການແພດຢູ່ແຂວງຢາລາຍ, ເພີ່ມທະວີການແລກປ່ຽນຂໍ້ມູນ, ຊຸກຍູ້ການເຄື່ອນໄຫວຮ່ວມມື, ສົ່ງເສີມການລົງທຶນ, ສະໜັບສະໜູນໃຫ້ພາກທຸລະກິດຂອງສອງແຂວງຮ່ວມມືລົງທຶນໃນຂົງເຂດທີ່ມີທ່າແຮງ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວຈໍລະຈອນ, ຂົນສົ່ງສິນຄ້າຂອງພາກທຸລະກິດແຂວງສາລະວັນ ກໍຄືທຸລະກິດຂອງລາວໄປຍັງທ່າເຮືອ ຫຼື ສະໜາມບິນຂອງແຂວງຢາລາຍ, ຈະສ້າງແຜນສົ່ງຊ່ຽວຊານດ້ານການປູກຝັງລ້ຽງສັດ, ປ້ອງກັນພືດ, ສັດ, ການປະມົງ, ແນະນຳດ້ານວິຊາການໃນການນຳໃຊ້ວິທະຍາສາດ ແລະ ເຕັກໂນໂລຊີ, ມາດຕະຖານ, ການວັດແທກຄຸນນະພາບ, ລິຂະສິດຊັບສິນທາງປັນຍາ ແລະ ອື່ນໆ, ປະສານສົມທົບກັນ ຈັດການເຄື່ອນໄຫວກິດຈະກຳພົບປະທາງດ້ານວັດທະນະທຳ, ໂຄສະນາບັນດາຄຸນຄ່າທາງດ້ານວັດທະນະທຳທີ່ເປັນມູນເຊື້ອ ແລະ ເປັນເອກະລັກຂອງແຕ່ລະຝ່າຍ, ປະສານສົມທົບການສຶກສາສຳຫຼວດ, ສ້າງຜະລິດຕະພັນການທ່ອງທ່ຽວໃໝ່, ຈັດຕັ້ງ ແລະ ເຂົ້າຮ່ວມບັນດາການເຄື່ອນໄຫວເຊື່ອມໂຍງ ຮ່ວມມືພັດທະນາການທ່ອງທ່ຽວລະຫວ່າງແຂວງຢາລາຍກັບແຂວງສາລະວັນ ແລະ ບັນດາແຂວງພາກໃຕ້ລາວ. ເພີ່ມທະວີການແລກປ່ຽນຄະນະຜູ້ແທນ ແລະ ການຮ່ວມມືໃນຂົງເຂດວຽກງານການຕ່າງປະເທດຢ່າງເປັນປົກກະຕິ, ສົມທົບກັນຢ່າງແໜ້ນແຟ້ນໃນການແກ້ໄຂບັນຫາຂໍ້ຫຍຸ້ງຍາກໃຫ້ໄດ້ຢ່າງທັນການ, ແນໃສ່ປະກອບສ່ວນຮັບປະກັນຄວາມສະຫງົບສຸກ, ຄວາມເປັນລະບຽບຮຽບຮ້ອຍ, ຮັກສາສະພາບແວດລ້ອມ, ສັນຕິພາບ, ການຮ່ວມມືມິດຕະພາບອັນດີງາມລະຫວ່າງສອງຝ່າຍ, ປະກອບສ່ວນຍົກສູງປະສິດທິຜົນການຮ່ວມມືໃນຂົງເຂດຍຸຕິທຳ, ຊຸກຍູ້ບັນດາກິດຈະກຳ, ການເຄື່ອນໄຫວພົບປະຊາວໜຸ່ມ, ການແລກປ່ຽນບົດຮຽນໃນການພັດທະນາເສດຖະກິດຂອງຊາວໜຸ່ມ, ສ້າງວິຊາຊີບ ແລະ ຮ່ວມມືກັນສ້າງຊາວໜຸ່ມຕົວແບບ ໃຫ້ສອດຄ່ອງກັບເງື່ອນໄຂຕົວຈິງຂອງແຕ່ລະທ້ອງຖິ່ນ ແລະ ອື່ນໆ, ເພື່ອແນໃສ່ສືບຕໍ່ປັບປຸງ ແລະ ເພີ່ມທະວີສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ, ຫຸ້ນສ່ວນຍຸດທະສາດລະຫວ່າງສອງປະເທດລາວ-ຫວຽດນາມ, ເວົ້າສະເພາະແມ່ນສາຍພົວພັນຮ່ວມມືມິດຕະພາບລະຫວ່າງແຂວງສາລະວັນ ແລະ ແຂວງຢາລາຍ ໃຫ້ໝັ້ນຄົງທະນົງແກ່ນ, ພ້ອມກັນສ້າງສາພັດທະນາປະເທດຊາດໃຫ້ນັບມື້ເຕີບໃຫຍ່ເຂັ້ມແຂງຮອບດ້ານ. ບົດບັນທຶກຊ່ວຍຈຳວ່າດ້ວຍການຮ່ວມມືສະບັບນີ້ ໄດ້ສ້າງຂຶ້ນເປັນສອງສະບັບ, ເປັນພາສາລາວ ແລະ ພາສາຫວຽດນາມ ທີ່ມີຄຸນຄ່າເທົ່າທຽມກັນ ແລະ ມີຜົນສັກສິດ ນັບແຕ່ວັນທີ 1 ມັງກອນ 2026 ຮອດວັນທີ 31 ທັນວາ 2030. ພິທີເຊັນບົດບັນທຶກຊ່ວຍຈຳວ່າດ້ວຍການຮ່ວມມືລະຫວ່າງຄະນະກຳມະການປົກຄອງແຂວງສາລະວັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະກຳມະການປະຊາຊົນແຂວງຢາລາຍ ສາທາລະນະລັດສັງຄົມນິຍົມຫວຽດນາມ ໄລຍະປີ 2026 ຫາ 2030 ຈັດຂຶ້ນໃນວັນທີ 29 ມີນາ 2026 ທີ່ແຂວງຢາລາຍ. ຝ່າຍແຂວງສາລະວັນ ເຊັນໂດຍສະຫາຍປະລິນຍາເອກ ໂພສີ ແກ້ວສີພັນດອນ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ. ຝ່າຍແຂວງຢາລາຍ ເຊັນໂດຍສະຫາຍນາງ ຫງວຽນ ທີແທງລິກ ກຳມະການພັກແຂວງ, ຮອງປະທານຄະນະກຳມະການປະຊາຊົນແຂວງຢາລາຍ ພ້ອມດ້ວຍຄະນະນຳເຂົ້າຮ່ວມ.